ເມນູຫຍັງມື້ນີ້? ນີ້ ແກງໝູ. ແກງໝູ. ໂດຍ. ໂອ້ ແກງອະລິເນາະ. ອະລິ ອະລິໄຕ້ພາກ ອະລິໄຕ້ພາກ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ກະຢູ່ບ່ອນອຸປະກອນຂາຍທໍ່ຂາຍເສົາພີ່ນ້ອງເນາະ. ເພິ່ນວ່າຢຸດ ໂທຖາມທາງນ້ອງເພິ່ນວ່າຢຸດເນາະ ໜ້າຊິເປັນມື້ອື່ນ ແຕ່ມື້ນີ້ຊິມາເບິ່ງເສົາກ່ອນເນາະ. ພໍດີຕົກລົງກັບເພິ່ນແລ້ວເນາະ. ຜູ້ນີ້ບໍ່ຜູ້ຂາຍນະ? ສະບາຍດີເນາະ. ໂອ້ ໜ້າເຈົ້ານີ້ຄືເບິ້ນ ປະທຸມລາດເນາະ. ຄຸ້ນໆໄດ໋ນີ້. ນ້ອງໃຜ ນ້ອງໃຜ? ນ້ອງບ່າວອັນຫຍັງເກາະ? ທອງໄມ. ນ້ອງບ່າວທອງໄມ. ໂດຍ. ເນາະ ຈັກປີແລ້ວລະ? 15 ປີ. 15 ປີ ເຮັດວຽກນຳເພິ່ນນີ້ເນາະ. ໂດຍ. ເອົາເນາະ ໄປ ພາໄປເບິ່ງໃນເສົາຂະໜາດ 40 ເຊັນຫັ້ນນະເນາະ. ເອົາ 40 ນະ ພໍດີພີ່ນ້ອງເນາະ ເພາະວ່າເສົາໄມ້ເຮົາມັນ 4 ແມັດແລ້ວເນາະ. ມີຫຼາຍຂະໜາດຢູ່ພີ່ນ້ອງເນາະ ໄຊ 40 ຕົວນີ້ເນາະ. ໂດຍ. 40 ໂດຍ ບ້ານຊາວນ້ຳນີ້ຊິຂະໜາດສ່ຳນີ້ພີ່ນ້ອງເນາະ. ເພື່ອເຮົາຝັງລົງໄປກໍໜ້ອຍໜຶ່ງເນາະ ກໍເຫຼືອຫຼາຍຂຶ້ນ. ເຮົາຝັງກໍປະມານນີ້ ຫຼືສ່ຳນີ້ ວິດຕີນມັນນະ ກໍເຫຼືອຫຼາຍເນາະ. ໂດຍ. ຝັງພໍດີວິດດິນປຶບ ໂອ້ ຄັກຢູ່ເດ້ນີ້ເນາະ ແໜ້ນໜາດີຂະໜາດເລີຍເນາະ. ໂດຍ. ມີຄົບຢູ່ບໍ່ ຫົກອັນເນາະ? ຄົບ ມີຫຼາຍຢູ່. ໂອ້ ໂຕນີ້ນີ້ ຂະໜາດນີ້ນີ້ຫຼາຍຢູ່ເນາະ ຜູ້ຢູ່ພີ້ມີເນາະ. ຄົບໆ ນີ້ ເພິ່ນເຮັດຕຸນໄວ້ເລີຍນີ້ເນາະ. ແມ່ນໝົດແລ້ວ. ເນາະ ຂະໜາດ 40 ນີ້ລາຄາເທົ່າໃດນ້ອງ? ຕົ້ນໜຶ່ງ 120,000. 120,000. ໂດຍ. ໂອ້ ບໍ່ຫຼຸດບໍ່ຫຼຸຍເລີຍເນາະ. ອັນວ່າໄປສົ່ງນີ້ລາຄາເທົ່າໃດເພິ່ນໄລ່ໃຫ້? ຄັນວ່າໄປສົ່ງນັ້ນລະ ເອົາຄ່ານ້ຳມັນ 100,000 ກໍພໍແລ້ວ. 100,000. ໂດຍ. ໂອເຄເນາະ ແຕ່ມື້ນີ້ຍັງສົ່ງບໍ່ໄດ້. ໂດຍ. ມັນແບບວ່າໄປສົ່ງເຄື່ອງຫຼາຍເດ້ມື້ນີ້ນະ. ໂອ້ ໂດຍ ໂດຍ. ເອົາເນາະ ກໍພຸ້ນແຫຼະ ຖ້າກາລະເວລາ ຫຼືວ່າມື້ອື່ນ ມື້ນີ້ກໍເຂົ້າມາສັ່ງໄວ້ຊິກ່ອນພີ່ນ້ອງເນາະ. ເຈົ້າຂອງຮ້ານເພິ່ນກໍບໍ່ຢູ່ຊ້ຳເນາະ ມື້ອື່ນພໍດີໃຫ້ເພິ່ນມາຂຽນບິນໃຫ້ເນາະ. ເຂົາວ່າເພິ່ນວ່າງມື້ນີ້ກໍໃຫ້ເພິ່ນໄປສົ່ງມື້ນີ້ ໂດຍເນາະ. ເບິ່ງມື້ອື່ນແຫຼະ ຄັນວ່າບໍ່ມີເຄື່ອງໄປສົ່ງ ຊິໄປສົ່ງໃຫ້ເຈົ້າແລ້ວມື້ອື່ນນະ. ໂອເຄເນາະ ປະມານຕອນບໍ່ບ່າຍກັບຕອນແລງເດີ. ໂດຍ. ເນາະ ດຽວອ້າຍຊິໂທຫານ້ອງເກມອີກເທື່ອໜຶ່ງເນາະ. ໂອເຄ ມີແຕ່ນ້ອງເກມເພິ່ນວ່າງ ໃຫ້ເພິ່ນຂຽນບິນສົ່ງໃຫ້ອ້າຍກໍໄດ້ເດີເນາະ. ຄືອ້າຍວ່າແຫຼະເນາະ. ເອົາ ຂອບໃຈນ້ອງຫຼາຍໆ. ຂອບໃຈ. ໂດຍ ໂດຍ ສະບາຍດີນ້ອງ. ສະບາຍດີ. ໂອ້ຍເນາະ ເອົາ ພໍດີເພິ່ນບໍ່ວ່າງ. ໂອ້ ທາງນັ້ນປີນໝາກກະຖິນເນາະ. ຕຳໝ້ຽງເຜື່ອແດ່ເດີອ້າຍເດີ. ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານ ທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເອີຍເນາະ. ຂອບໃຈເດີນ້ອງໃຈເດີ. ໂດຍ ໂດຍ ໂດຍ. ເອົາ ຜູ້ພີ່ນ້ອງເນາະ ທໍ່ເສົາ ອຸປະກອນກໍ່ສ້າງເພິ່ນມີທຸກຂະໜາດເນາະ ມາດຕະຖານເນາະ ເຫຼັກໃສ່ທຸກເສັ້ນ ບໍ່ແມ່ນໃສ່ອັນລະເສັ້ນເດ້ພີ່ນ້ອງເນາະ. ໄປເນາະ ປົກກະຕິເຮົາກໍມີແຕ່ມາຊື້ ຫຼືວ່າມາສັ່ງໃນນີ້ແຫຼະເນາະ ທີມງານເຮົາ. ຕົກລາຄາພິເສດເລີຍເດ້ ເພິ່ນສົ່ງໃຫ້ລາຄາ 100,000 ກີບນີ້ພີ່ນ້ອງ ຢູ່ບ້ານແກ້ງໄຄ ຜູ້ເຄິ່ງໜຶ່ງຂອງເຊໂປນເລີຍ. ຈາກນີ້ໄປປະມານ 35 ຫຼັກ 30 ຫຼັກພຸ້ນແຫຼະພີ່ນ້ອງເນາະ. ໄປ ເຮົາກໍຊິເຂົ້າໄປຫານ້ອງຕົ້ນກ້າເພິ່ນກ່ອນຈັກໜ້ອຍເນາະ ເພາະວ່າມື້ວານນີ້ເພິ່ນມາໂຊຜົນງານໃນການຮຽນໃຫ້ເບິ່ງພີ່ນ້ອງເນາະ. ກໍເອົາ ມຸ່ງໝັ້ນອີກຈັກໜ້ອຍກໍຄືຊິເກັ່ງແລ້ວລະພີ່ນ້ອງເນາະ. ໄປພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ຢູ່ບ້ານນ້ອງຕົ້ນກ້າເດີພີ່ນ້ອງເດີເນາະ. ຈັ່ງໃດກໍຝາກຕິດຕາມຮັບຊົມເຂດນ້ອງຕົ້ນກ້າແດ່ເນາະ. ທາງທີມງານເຮົາເພິ່ນວ່າງພຸ້ນແຫຼະ ເພິ່ນຈັ່ງຊິເຂົ້າມາເນາະ. ເອົາ ໄປພີ່ນ້ອງເນາະ. ມາຮອດຈອດເຖິງບ້ານນ້ອງຕົ້ນກ້າ ຫຼັງຈາກທີ່ວ່າເຮົາໄປສອບຖາມເບິ່ງເສົາເນາະ. ສະບາຍດີນ້ອງ. ໂອ້ຍ ເອົາ ປິດອາຕຶມກ່ອນ. ໂດຍ. ໂຕເຮັດຫຍັງອາຈະ? ໂດຍ ສະບາຍດີແມ່. ໂອ້ຍ ເຮັດຫຍັງກິນບໍ່ຕູ້? ໂດຍ ໂດຍ ໂດຍ. ກິນໝູຕາຍພາກ. ໂອ້ ພັດບໍ່ເອົາໄປຝັງເນາະ. ໂດຍ. ເອົາ ຄືວ່າແຫຼະພີ່ນ້ອງເນາະ ບໍ່ມີເນາະ ເຮັດຈັ່ງໃດ ຊິຖິ້ມກໍເສຍດາຍ. ຂີ່ລົດມາເມື່ອກີ້ນີ້ຮອດດ່ານໃຫຍ່ນັ້ນກະ ລົດຈັກອີຕານະ ຢຽບໄກ່ນັ້ນເຊັດເຄາະ. ໂອ້ຍ ວ່າ ຊິເກັບເອົາກໍບໍ່ກ້າເກັບ. ໂອ້ ບໍ່ແມ່ນໄກ່ເຮົາ. ເຂົາເຈົ້າເກັບເອົາໄດ້ເນາະ. ເນາະ ແບ້ ເຂົາວ່າລົດຢຽບບົ້ງຢຽບແບ້ຢຽບຫຍັງໃນຖະໜົນນີ້ ຊາວບ້ານເຫັນປຸບເພິ່ນຊິແລ່ນມາເກັບເອົາໄດ້ພີ່ນ້ອງເນາະ. ບໍ່ແລ້ວ ເຂົາບໍ່ກ້າເກັບເດ້ ຄັນງົວເດ້. ງົວບໍ່ກ້າເກັບ. ໃຊ້ປະຕູເປີດມັນຢູ່ຫັ້ນ. ເມນູຫຍັງມື້ນີ້? ນີ້ ແກງໝູ. ແກງໝູ. ໂດຍ. ໂອ້ ແກງອະລິເນາະ. ອະລິ ອະລິໄຕພາກ ອະລິໄຕພາກ. ເນາະ ເປັນຈັ່ງໃດ ໄປໂຮງຮຽນມື້ນີ້ ໄດ້ໄປຢູ່ບໍ່? ໄປ. ເນາະ ເອົາ ຕັ້ງໃຈຮ່ຳໃຈຮຽນເດີນ້ອງເດີ. ໂດຍ. ເນາະ ຍັງນອນກັນຢູ່ນີ້ຄືເກົ່າ? ໂດຍ ຍັງນອນຢູ່ນີ້ຄືເກົ່າແຫຼະ. ເບິ່ງພີ່ນ້ອງເນາະ ໂອ້ຍ ຕົນສົງສານຢູ່ພີ່ນ້ອງເນາະ ກໍຟ້າວຟັງໃຫ້ຢູ່ເດ້ເນາະ. ກາງຄ່ຳກາງຄືນບໍ່ມີຫຍັງເຂົ້າມາບໍ່ນີ້? ໂດຍ. ກໍ ໝູໝາງູງຽວບໍ່ມີເນາະ. ບໍ່. ຜ້າຫົ່ມຜ້າຫຼາຍແລ້ວກໍຈົນຂາດເບິດພີ່ນ້ອງເນາະ. ອັນນີ້ຍັງໃຊ້ຢູ່ບໍ່ນີ້? ໃຊ້. ໃຜໃຊ້ໂຕນີ້? ແມ່ຕູ້. ແມ່ຕູ້ກັບ ມັນເຈັບກະດູກຫຼັງກະດູກເດ້. ນອນແປ້ນ ປູຊິນອນນັ້ນ ເພິ່ນຜາກແບບນີ້ຫຼືຊິໄດ້. ຄັນຊິຖິ້ມກໍຊິໄດ້ເນາະ. ຖິ້ມກໍຊິໄດ້. ເອົາເນາະ. ໄດ້ເຮືອນກ່ອນ ຈັ່ງປູອັນນັ້ນເສື້ອນອນນັ້ນ. ມີບໍ່ ເສື້ອນອນມີບໍ່? ມີແຫຼະ. ມີຢູ່ເນາະ. ເອົາມາຊຸດກ່ອນນີ້ເດ້. ໂດຍເນາະ. ເອົາເນາະ ມື້ນີ້ພໍດີທາງອັນອ້າຍເຂົາໄປເບິ່ງອັນໃຫ້ນ້ອງຕົ້ນກ້າ. ໂດຍ. ເບິ່ງເສົາເນາະ ເອົາແບບທີ່ມັນມີເນາະ ແບບນັ້ນເພິ່ນວ່າເຮັດມາແລ້ວຢ້ານບໍ່ງາມ ຢ້ານບໍ່ໄດ້ມາດຕະຖານນະພີ່ນ້ອງເນາະ ຢ້ານເຫຼັກມັນສຽບຂຶ້ນບໍ່ໄດ້ເພິ່ນວ່າເນາະ ເຮັດແບບຊາວບ້ານໜອງມາຍຫັ້ນນະ. ທາງອ້າຍເພິ່ນກໍເລີຍວ່າໃຫ້ເອົາແບບນັ້ນ ອັນນັ້ນປະມານ 20 ເຊັນເນາະ ເອີຍ 30 ເຊັນໂຕນັ້ນເນາະ ແຕ່ເຮົາເອົາສູງຂຶ້ນກວ່າຫັ້ນອີກ ເພາະວ່າບໍ່ຢາກໃຫ້ເສົາມັນໃກ້ດິນປານໃດນະ ຢ້ານປວກຂຶ້ນເນາະ ເອົາແບບຢູ່ທົນທານ ມາດຕະຖານໂລດນະເນາະ. ກິນເຂົ້າທ່ຽງກັບຫຍັງມື້ນີ້? ກິນກັບເຫັດຜັກ. ເຫັດຜັກ ແກງຜັກ ແກງຜັກເນາະ. ໂດຍ. ອ້າວ ຕົ້ນກ້ວຍມັນແທງຂຶ້ນມາຈັ່ງຊີ້ ຊິເຮັດແນວໃດນີ້ຮະ? ກະຊິໃຫ້ມັນໃຫຍ່ໆກ່ອນ ແລ້ວຄ່ອຍຂຸດເອົາ. ອໍ ມັນໃຫຍ່ແລ້ວຈຶ່ງຂຸດເອົາໄປປູກບ່ອນໃໝ່ເນາະ. ໂດຍ. ຂຸດຍາກແລ້ວບາດນີ້. ມັນດິນແຂງເດ້ເນາະ. ໂດຍ. ກ້ວຍນີ້ບໍ່ມີຕາຍພີ່ນ້ອງ ປູກເທື່ອດຽວນີ້ກິນພຸ້ນແຫຼະ ຢັນລູກບວດເລີຍເນາະ. ຕົ້ນໝາກມ່ວງກໍເອົາໄວ້ນີ້ກໍໄດ້ ພໍດີແລ້ວ ໂດຍ ມັນໃຫຍ່ຂຶ້ນກໍເຮົາຫານປາຍເອົາເດີນ້ອງເດີ. ໂດຍ. ຫານປາຍເອົາເນາະ. ບໍ່ໃຫ້ມັນສູງ. ແມ່ນ ບໍ່ໃຫ້ມັນສູງ ໃຫ້ເປັນພຸ່ມອອກກວ້າງໆ ໃຫ້ມັນເປັນຮົ່ມ. ໂດຍ. ເນາະ ອັນນັ້ນເຫຼືອຮົ່ມບັກລຳໄຍຢູ່ຮົ່ມໜຶ່ງພີ່ນ້ອງເນາະ ພໍໄດ້ເປັນຮົ່ມຢູ່ ເວລາທີມອອກທີມງານເຂົ້າມາ ພໍໄດ້ນັ່ງລີ້ນັ່ງເຊົາ. ໂດຍ. ເນາະ ແດດໄດ໋ ບໍ່ແມ່ນບໍ່ແດດໄດ໋ນີ້. ແດດແລ້ວ. ເອົາ ທາງອ້າຍກໍສາກແບັດກໍເບິດຄືນໄດ້ຢູ່ 15 ເປີເຊັນ ໂທລະສັບກໍໄດ້ພີ່ນ້ອງເນາະ ສາຍຊາດມັນ ຊາດວ່າເປືອງແທ້ໆ ກະດອກກະເດຍເນາະ ກໍເລີຍມາບ່າຍໆແດ່ເນາະ. ອາບນ້ຳແລ້ວບໍ່ນີ້? ຍັງ ຫາກະໄປເຕະກະຕໍ້ມາ. ເຕະຕໍ້ມາ ເຕະກ່ອນ ແລ້ວຄ່ອຍອາບ. ເຕະກ່ອນຈຶ່ງອາບເນາະ ອອກກຳລັງກາຍເນາະ. ເປັນໃດແຂ້ງຂາ ຍ່າງປົກກະຕິບໍ່? ດຽວນີ້ມັນເຄືອງມັນຫຍັງຢູ່ບໍ່? ບໍ່. ປົກກະຕິເລີຍເນາະ. ໂດຍ. ຮູ້ສຶກວ່າແບບວ່າມັນປົກກະຕິ. ປົກກະຕິແລ້ວ ແຕ່ເຮົາບໍ່ຮູ້ແບບວ່າ ຄົນແບບວ່າເຂົາເຫັນແບບນັ້ນນະ. ຄົນເຫັນມັນກໍຍ່າງຊິແບບ ຂາຢາກຜິດປົກກະຕິໜ້ອຍໜຶ່ງພີ່ນ້ອງ ແຕ່ນ້ອງເພິ່ນໃນຮ່າງກາຍຕົນໂຕເພິ່ນນະປົກກະຕິແລ້ວເນາະ. ໂດຍ. ປູກຜັກປູກແຕ່ຊ່ຳນີ້ບໍ່ແມ່ຕູ້? ເອົາພິກ ມັນຊິບໍ່ແຜ່ນ້ຳມັນເດ້ ນ້ຳກໍຄູ ໂອ້ ນ້ຳກໍໄປຫິ້ວມາເນາະ. ຕົ້ນກາຕັກແມ່ນແຕ່ເຊົ້າກ່ອນມັນຈັ່ງໄປໂຮງຮຽນ ຕັກປາໄວ້ໝໍ້ຫັ້ນ. ໂດຍ ເນາະ ຖ້າວ່ານັ້ນນ້ຳມັນໃກ້ກະປູກແຖວນີ້ອີກກໍຄືຊິງາມສ່ຳໃດພີ່ນ້ອງ ງາມໄດ໋ ດິນພູນີ້ນະ. ໂດຍ. ເພາະວ່າອັນນັ້ນ ຜັກກະຫຼ່ຳປີມັນເປັນຫຼືບໍ່ເນາະ? ຜັກກະຫຼ່ຳປີບໍ່ເປັນເດ້ຕູ້ ມັນມັກອາກາດເຢັນ. ໂອ້ ທາງພຸ້ນແຫຼະ ປາກຊ່ອງແດນໜາວພຸ້ນແຫຼະ ເພິ່ນປູກມາຂາຍນະ. ເພິ່ນຖາມ ປູກຕິດຢູ່ ແຕ່ວ່າ ປູກຕິດ ແຕ່ວ່າມັນບໍ່ຫົວໃຫຍ່ຫັ້ນນະ ມັນ ແມງໄມ້ກິນກ່ອນ ມັນເນົ່າ ມັນແມງຫັ້ນນະ. ເຂົາວ່າປູກຢູ່ປາກຊ່ອງແດນໜາວນັ້ນ ມັນເປັນ ມັນໃຫຍ່ ຫົວໃຫຍ່ເລີຍນະ. ໄດ້ແຕ່ໝາກມ່ວງ ໝາກມ່ວງເຂົາເອົາ ມັນເປັນໝາກສອງເທື່ອບໍ່? ອໍ ໝາກມ່ວງສາມລະດູບໍ່? ໂດຍ ນັ້ນແຫຼະ ອັນ ສາມລະດູ ສະຫວັນເຮີ ສາມລະດູນີ້ກໍຕ້ອງໄປຊື້ເບ້ຍມັນມາແຕ່ສະຫວັນພຸ້ນເດ້ນີ້ເນາະ. ໂອ້ ເຂົາແລ່ນເຂົ້າສະຫວັນໄປຊື້ຕົ້ນໝາກມ່ວງສາມລະດູມາປູກນີ້ ປູກຈັກສອງຕົ້ນກໍເຫຼືອກິນແລ້ວເນາະ. ແມ່ນ. ຖ້າວ່າສ່ຳປູກກິນ ຖ້າວ່າປູກຂາຍນີ້ກໍ ໂອ້ຍ ຈັກສີ່ຫ້າຕົ້ນນີ້ແຫຼະເນາະ. ທາງນີ້ນີ້ບໍ່ຄ່ອຍເຫັນປານໃດເດ້ໝາກມ່ວງນີ້ເນາະ. ໂດຍ ບໍ່ຄ່ອຍໄດ້ເຫັນ. ບໍ່ຄ່ອຍເຫັນປານໃດໝາກມ່ວງນີ້. ໂດຍ. ມັນມັກຈະເປັນແມງ ຈັກເຮົາເອົາຫຍັງຂ້າ ບໍ່ຈັກນີ້ເດ້ ມັນເປັນແມງ ໝາກມ່ວງພໍ່ໂນນີ້. ໝາກມ່ວງເຈົ້າຂອງດິນນີ້ເປັນແມງແລ້ວມັນ ມັນໃຫຍ່ມາແລ້ວມັນເປັນແມງເວີຍ. ໂດຍ ມັນກິນກົກມັນນະ ແມງເປັນກິນກົກມັນນະ. ເອີ ເອົາ ມັນໜັກບັດນີ້ ຕ້ອງເສີດເບິ່ງໃນກູເກີນເດີ ນ້ອງກຸນຕາເດີ. ໂດຍ. ຢາກຮູ້ຫຍັງ ເຮົາຊິແກ້ຫຍັງແນວໃດນີ້ ເຮົາຕ້ອງເສີດເບິ່ງ ມັນເຫັນແລ້ວດອກ ຮູ້ແລ້ວດອກ ເພິ່ນຊິແນະນຳ ເພິ່ນຊິບອກເຮົາເນາະ. ບໍ່ມີໃຜຊິເປັນເດ້ ທາງບ້ານເຮົານີ້ສ່ວນມາກເພິ່ນກໍຊິບໍ່ເກັ່ງປານໃດ ເວົ້າຕາມຊື່ຕາມຕົງແລ້ວພີ່ນ້ອງເນາະ. ບາງຄົນກໍເກັ່ງແດ່ ບໍ່ເກັ່ງແດ່. ທີ່ຊ່ວຍໄດ້ຫຼາຍຄຸມື້ນີ້ຄືໂຊຊຽວເນາະ ອິນເຕີເນັດເນາະ ຢູທູບ ເຟສບຸກ ກໍກູເກີນ ຫຼັກໆເລີຍກໍໄດ້ເນາະ. ຫຼັກໆກໍແມ່ນຢູທູບນະ ເຮົາເສີດເຂົ້າເບິ່ງ ເຮົາບໍ່ຮູ້ຫຍັງນີ້ແມ່ນເສີດເຂົ້າເບິ່ງນີ້ຮູ້ໂລດເນາະ. ໂດຍ. ຮົ້ວ ອັນເນາະ ໄມ້ເຮັດຮົ້ວບໍ່ ຫຼືໄມ້ເຮັດຟືນຫັ້ນນະ? ເຮັດຟືນກັບວ່າຊິເຮັດຮົ້ວແຫຼະ. ເອີ ໃສໆ ໄມ້ພໍດີ ໄມ້ນ້ອຍເນາະ. ເອົາ ກໍເອົາສ່ຳມີນີ້ແຫຼະ ຈັກຊິເອົາມັນແໜ້ນໜາກະ ຈັກຊິເອົາຫຼັກດີມາແຕ່ໃສ. ອັນນີ້ແຫຼະເຮັດຫຼັກນີ້. ເຮັດຫຼັກ ເຮັດຫຼັກເນາະ. ໂດຍ. ນ້ອຍໆລະເຮັດແບບວ່າຟືນ. ເຮັດທັງຟືນ ເຮັດທັງຮົ້ວ. ໂດຍ. ຂັງຮຽບຮ້ອຍ ຈົບເຈືອພີ່ນ້ອງເນາະ. ໃບອັນນັ້ນຢ່າລືມເດີ ຢ່າຖິ້ມໄດ໋. ໂດຍ. ໃບທີ່ເພິ່ນເຊັນໄວ້ໃຫ້ເພິ່ນ ຖ້າວ່າເພິ່ນມາເຮັດອັນ ມີໃບສຳມະໂນຄົວບໍ່ຊຸມເຈົ້າ? ມີ. ມີເນາະ. ໂດຍ. ບໍ່ແລ້ວເພິ່ນເປີດເຮັດ ຈຶ່ງເຮັດນະ ໃບຕາດິນນະເດີເນາະ. ໂດຍ. ໃບຕາດິນອີກ ກໍຄືຊິບໍ່ແພງດອກພີ່ນ້ອງ ຖ້າເພິ່ນເປີດເຮັດຫັ້ນນະເນາະ. ຖ້າວ່າເຮົາໄປເຮັດເອງ ເພິ່ນຊິແລ່ນຂຶ້ນເມືອງພຸ້ນເດ້ນີ້ເນາະ ຖ້າອີກເຫິງອີກ. ນີ້ຫຼັກຢູ່ນີ້ພີ່ນ້ອງເນາະ. ອັນນີ້ຂຸດພໍດີແລ້ວ ເປັນຄອງນ້ຳມັນໄຫຼລົງນີ້ເລີຍນີ້ເນາະ. ວ່າຊິຂຸດໝ່ອງນີ້ແຫຼະ ຂຸດໃຫ້ມັນເປັນກ່ອນ. ຂຸດໃຫ້ເປັນຂຸມໜ້ອຍໜຶ່ງ ຫາກບໍ່ມີຝົນດອກຍາມນີ້. ໂດຍ. ພຸ້ນແຫຼະ ຖ້າຝົນຕົກພຸ້ນແຫຼະ ເບິ່ງວ່າມັນຊິໄປຂຸດໄປທາງໃດທາງໃດຫັ້ນນະ. ໂດຍ. ເນາະ ໄດ້ອາລິໄດ້ພາກລາວອະ. ເອີ ເນາະ ອັນນັ້ນກໍຫົກເສົາພີ່ນ້ອງເນາະ. ລຸ້ນເບິ່ງພີ່ນ້ອງເນາະ ເພາະວ່າມື້ນີ້ອ້າຍວ່າຊິໃຫ້ເຂົາມາສົ່ງ ເຂົາ ລູກນ້ອງເຂົາຢຸດ ມື້ນີ້ຈະຮອດວັນທີ 5 ພຸ້ນ. ມື້ອື່ນຖ້າວ່າເຂົາບໍ່ສົ່ງຂອງຫຼາຍນີ້ ໜ້າຊິມາສົ່ງໃຫ້ໄດ້ຢູ່ເນາະ. ໜ້າຊິເປັນມື້ອື່ນ ຕີນເສົານີ້ເນາະ ບໍ່ຕອນບ່າຍກໍຕອນແລງນີ້ແຫຼະເນາະ. ເພາະວ່າຕ້ອງເລາະເກັບງານຢູ່ລຸ່ມອີກ ແລ້ວກໍມີຂ່າວດີທາງບ້ານນ້ອງບຸດອີກເດ້ເນາະ. ໂຕ ພີ່ນ້ອງເນາະ ໄປໂຮງຮຽນໄດ້ຮຽນວິຊາຫຍັງນ້ອງມື້ນີ້? ວິຊາພູມສາດກັບວິຊາທຳມະສາດ. ພູມສາດກັບທຳມະສາດ. ພູມສາດມັນຮຽນກ່ຽວກັບຫຍັງນ້ອງ ພູມສາດ? ພູມສາດມັນກ່ຽວກັບ ພູມສາດກ່ຽວກັບລະບົບນິເວດບໍ? ພູມສາດຫັ້ນໃດ? ໂດຍ ມັນກ່ຽວກັບເລື່ອງເຫຼັກເລື່ອງຫຍັງແບບນັ້ນ. ພູມສາດກ່ຽວກັບພວກເລື່ອງເຫຼັກ ເລື່ອງແບບວ່າອຸປະກອນນະ. ອໍ ອຸປະກອນນີ້ຄືພູມສາດ. ແລ້ວກໍຫຍັງອີກເກາະ ອັນໜຶ່ງທີ່ວ່າ ທຳມະຊາດນະ. ທຳມະຊາດນີ້ຄືແນວໃດ? ທຳມະຊາດກໍຄືແບບວ່າຕົ້ນໄມ້ຕົ້ນຫຍັງ ແບບວ່າ ແລ້ວເປັນຄົນນຳ ແບບວ່າຢູ່ຮ່າງກາຍເຂົາ. ເອີ ລະບົບ ເນາະ ລະບົບທາງເດີນຂອງພືດພັນຂອງຄົນຊີ້ບໍ່? ໂດຍ. ອັນນີ້ທາງບ່າວເຜິ້ງບໍ່ຮູ້ອີ່ຫຼີເດ້ພີ່ນ້ອງເນາະ ເພາະວ່າບ່າວເຜິ້ງຮຽນບໍ່ໄດ້ເຖິງເດ້ພີ່ນ້ອງເດ້ເນາະ. ກໍພໍໄດ້ຖາມນ້ອງເພິ່ນນີ້ແຫຼະເນາະ. ເອົາ ຮຽນເກັ່ງໆເດີ ບັດແລງອ້າຍຊິມາຖາມເດີ. ໂດຍ. ເນາະ ມາສອນອ້າຍນຳເດີບັດນີ້ເດີ. ໂດຍ. ຢາກຮູ້ພູມສາດ ທຳມະສາດ ເພິ່ນກ່ຽວກັບຫຍັງ ອັນນີ້ເນາະ ອາດຈະໄດ້ມີປະສົບການ. ຕອນແລງກະພາສາລາວ ຕອນແລງ. ພາສາລາວເນາະ. ໂດຍ. ເອີ ເອົາເນາະ ໄປໃສເນາະສາວນ້ຳ? ໂອ້ຍ ສະບາຍດີເຈົ້າ. ໂດຍ ໂດຍເນາະ. ໂອ້ ຄືງຽບແທ້ເດ້ ລູກເຕົ້າເຈົ້າໄປໃສມື້ນີ້? ໄປຫຼິ້ນ. ໂອ້ ໄປຫຼິ້ນເນາະ. ກົ້ນໄດ້ບໍ່ມັນເຈົ້າ? ຍັງ. ຍັງເນາະ. ໂດຍ. ເອົາ ສູ້ໆເດີເນາະ. ເອີ ບ້ານຊ່ອງເພິ່ນກໍບໍ່ໄດ້ແຕກຕ່າງຫຍັງກັນພີ່ນ້ອງເນາະ ກັບບ້ານນ້ອງຕົ້ນກ້າກໍໄດ້. ອັນນີ້ເປັນຫ້ອງຄົວເດີພີ່ນ້ອງເດີ ເພິ່ນມາຢູ່ໃນຫ້ອງຄົວເດີຕອນນີ້. ເພິ່ນບໍ່ໄດ້ເປັນເຮືອນເປັນຫຍັງເດ້ ແຕ່ວ່າຕຳຕິດພື້ນເລີຍນະ ຢ້ານງູຍ່ຽວເດ້ກາງຄ່ຳຄືນເນາະ ຍາມລົມຍາມໜາວຊ້ຳ. ຢ້ານນັ້ນແຫຼະ. ຢ້ານຢູ່ເນາະ. ໂດຍ ຢ້ານຢູ່. ແຕ່ວ່າແບບວ່າເຮົາເຄີຍແລ້ວ. ເຄີຍແລ້ວກໍເລີຍແບບຊິນໄປເລີຍເນາະ. ໂດຍ ຊິນໄປເລີຍ. ທາງພໍ່ຕູ້ເພິ່ນກໍເຮັດແລ້ວແບບຢູ່ແບບຊົ່ວຄາວຫັ້ນນະພີ່ນ້ອງເນາະ. ກໍຊິພະຍາຍາມເລັ່ງມືພີ່ນ້ອງເນາະ. ແລ້ວກໍຍັງຊິມີສັ່ງໄມ້ອີກເດ້ນີ້ເນາະ ດຽວແຕ່ໄມ້ຄື ໄມ້ຄາງ ໄມ້ເຊັນ. ໂດຍ. ນັ້ນແຫຼະ ຕ້ອງສັ່ງໄມ້ມາຊິກ່ອນ ຈຶ່ງຂຶ້ນໂຄງບາດນີ້ເນາະ. ໂດຍ. ຂຶ້ນໂຄງສ້າງ ຕ້ອງຫາຄົນມາຍໍອີກໄດ໋ນີ້ ຍໍຂຶ້ນເສົາ ຕັ້ງເສົານີ້ເນາະ. ເອີ້ນເອົາຊາວບ້ານແຖວນີ້ແຫຼະເນາະ. ໂດຍ ເອີ້ນເຂົາຊາວບ້ານນີ້ ຂໍເຂົາຊ່ອຍ. ເອີ້ນຊາວບ້ານກໍຕ້ອງມີຂອງຢູ່ຂອງກິນເດ້ ສູ່ເພິ່ນກິນບາດນີ້ເນາະ. ໂດຍ ມີແຫຼະ ຖ້າບໍ່ມີແບບວ່າ ເຮົາກໍແບບວ່າບໍ່ມີ ບໍ່ຮູ້ຊິເວົ້າຫຍັງນັ້ນ. ແບບວ່າເຮົາຕ້ອງແບບວ່າເຮົາເຮັດຊ່ອຍວຽກເຮົາ ເຮົາຕ້ອງມີແບບວ່າອາຫານໃຫ້ເຂົາກິນແບບນັ້ນ. ແມ່ນແຫຼະ ທຳມະດາແຫຼະ ເວລາຍໍເຮືອນຍໍຊານນີ້ຕ້ອງມີກັບເຂົ້າກັບນ້ຳ. ໂດຍ. ມາສູ່ເພິ່ນກິນໄດ໋ເນາະ. ຊິຫາຫຍັງບາດນີ້ ຊິໃຫ້ເພິ່ນກິນບາດນີ້? ກໍຫາແບບວ່າຜັກແຫຼະ ຊື້ແບບວ່າຂອງອາຫານນີ້ ແບບນີ້ແຫຼະ. ເນາະ ເອົາທາງບ້ານເຮົາຊ້ຳພີ່ນ້ອງເນາະ. ເອົາເບິ່ງຕື່ມອີກພີ່ນ້ອງເນາະ ຮອດມື້ນັ້ນກໍຄືຊິ ແຕ່ອີກດົນປານໃດເນາະ ຄ່ອຍເປັນຄ່ອຍໄປເນາະ ເພາະວ່າຕອນນີ້ກໍມີແຕ່ທາງພີ່ເພິ່ນເນາະ ຕອນນີ້ກໍໄດ້. ເອົາເນາະ ທາງເຮົາກໍຍັງເປີດສົມທົບອີກຄືເກົ່າເດີພີ່ນ້ອງເດີເນາະ. ໃຜຢາກຊ່ອຍໃນເລື່ອງໃດກໍຕິດຕໍ່ທາງທີມງານເຮົາເຂົ້າມາເດີພີ່ນ້ອງເດີເນາະ. ບໍ່ວ່າຊ່ອງທາງໃດເນາະ ໃນທີມງານເຮົານີ້ກໍ ໂອ້ຍ ຍິນດີນຳພີ່ນ້ອງເນາະ. ເອົາ ກໍນີ້ແຫຼະ ຄືເຫັນນີ້ແຫຼະ ບ້ານຊ່ອງເຮືອນຊານນ້ອງເພິ່ນກໍໄດ້ເນາະ ອະນາຄົດກໍຍັງຊິມີຄອບມີຄົວອີກ. ບໍ່ມີໄຟເນາະ ແມ່ນຢູ່ເທິງນີ້? ບໍ່ມີ. ບັດສົມມຸດວ່າຊ່າງເພິ່ນມາເຮັດເດຊະ ເພິ່ນຊິໃຊ້ຫຍັງຕັດໄມ້ຕັດຕອກບັດນີ້? ກໍຂໍໄຟ ໃຊ້ໄຟນຳເຂົາແຫຼະ. ຍາກຊ້ຳບາດນີ້ພີ່ນ້ອງເອີຍ. ໄຟເຮືອນເພິ່ນມີບໍ່ ໄຟເຮືອນນ້ອງ? ມີ. ຕ້ອງຕໍ່ສາຍໄຟດຶງມາແຕ່ພຸ້ນເນາະ. ໂດຍ. ໃນໄລຍະທີ່ເຮົາ ໃນເຮືອນສະໜາມກໍ ອໍ ເຮືອນສະໜາມນີ້ກໍມີໄຟບໍ່? ໂດຍ. ຕໍ່ນຳເຂົາ. ຕໍ່ນຳເພິ່ນຄືກັນ. ໂດຍ. ເພິ່ນເສຍເດືອນເທົ່າໃດຊ່ອຍເພິ່ນນະ? ເດືອນກະປະມານ ອີງຕາມຂຶ້ນ. ຂຶ້ນລົງກໍເສຍຄົນເຄິ່ງເນາະ. ໂດຍ. 50 53 ເນາະ 55. 55 ເນາະ. ແມ່ນແຫຼະເນາະ ຕາມທີ່ວ່າເຮົາໃຊ້ ເພິ່ນກໍຫານເຄິ່ງກັນ. ຖ້າວ່າເຮົາໄດ້ດຶງມາຈາກເຮືອນພຸ້ນນີ້ ເຮົາກໍຕ້ອງ ໃນເດືອນນັ້ນເຮົາກໍຊິເສຍຄ່າໄຟໃຫ້ເພິ່ນ. ໂດຍ. ຈົນຊາມເຮົາແລ້ວ ເຮືອນແລ້ວຊານພຸ້ນແຫຼະພີ່ນ້ອງເນາະ. ມັນກໍຕ້ອງຈັ່ງຊັ້ນໄດ໋ເນາະ ຢ້ານວ່າໃຊ້ໄຟເພິ່ນມັນຂຶ້ນຫຼາຍແຮງນະເນາະ. ສອງຄົນ 120,000. 120,000 ນີ້ຖືວ່າແພງເຕີບຢູ່ເດ້ພີ່ນ້ອງເນາະ ຄ່າໄຟນີ້. ແຕ່ກີ້ຄ່າໄຟເທົ່າໃດ ແຕ່ກີ້ພຸ້ນນະ 5-6,000 ກີບເດ້. ແມ່ນແຫຼະ. ດຽວນີ້ນີ້ ປາດໂທ້ ຢຽບແສນ ບໍ່ຕ່ຳກວ່າ 100 ອະພີ່ນ້ອງເນາະ 100 ບາດ. ຢູ່ໄທກໍຍັງວ່າ 100 ກວ່າບາດ 200 300 ນີ້ແຫຼະເນາະ. ແທນທີ່ບ້ານເຮົາຊິຄ່າໄຟຖືກ. ງຸ້ມເຮັດແລ້ວເນາະ. ໂດຍ. ກໍເພິ່ນມີໂຮງສີພັດລົມ ມີໂຮງສີ ມີພັດລົມ. ຕູ້ເຢັນນຳ. ໂອ້ ກະຄືວ່າແຫຼະເນາະ ເພິ່ນເປັນເຈົ້າຂອງໄຟ ກະບໍ່ຕິເພິ່ນແຫຼະວ່າເນາະ ເຮົາອາໄສເພິ່ນ. ໂດຍ. ແຕ່ວ່າເຮົາເຂົ້າໄຟໃໝ່ນີ້ກໍບໍ່ແມ່ນເປັນໝື່ນກວ່າບາດພຸ້ນບໍ່ 7-8 ລ້ານນີ້ແຫຼະ ຫຼື 12 ບໍ່ 7-8 ລ້ານພີ່ນ້ອງ ໝື່ນກວ່າບາດພໍດີ. ເອົາ ມີແຕ່ມື້ອື່ນເດີ ຄັນວ່າເພິ່ນວ່າງເດີ ເພິ່ນຊິເຂົ້າມາສົ່ງເສົາໃຫ້. ໂດຍ. ຫົກຕົ້ນເນາະ. ໂດຍ. ເສົາດິນ ຕີນເສົາ ຫາບ່ອນໄວ້ໂລດນີ້. ໂດຍ. ໃຊ້ເອົາ ເຈົ້າຊິໄວ້ໃສປະຕູ? ກໍເອົາໄວ້ບ່ອນນັ້ນແຫຼະ. ເປັນເສົາດິນໃດ໋ ເອົາໄວ້ໃສກໍໄດ້ດອກ ເປັນເສົາປູນນີ້ເນາະ. ໂດຍ. ເອົາໄວ້ວ່າບ່ອນບໍ່ເກະກະກໍໄດ້. ຕີນເສົາແບບນັ້ນ. ແມ່ນ. ເອົາໄວ້ ເອົາໄວ້ແບບນັ້ນໂລດ. ໂດຍເນາະ. ຢ່າງຕາກແດດ. ຕາກແດດກໍແຮງດີ. ຕາກແດດ ຕາກແດດຕາກຝົນໄດ້ຢູ່ເຈົ້າໂຕນີ້ເນາະ. ໃຫ້ມັນແກ່ເດ້. ໃຫ້ມັນແກ່ ເອົາ ມັນແຂງຄັກແລ້ວແຫຼະພີ່ນ້ອງເນາະ. ເອົາໄວ້ມັນເປັນທີ່ເປັນບ່ອນ ມັນຈົບມັນງາມໃນຫູໃນຕານີ້ແຫຼະເນາະ. ຄືເສົາຄືແປ້ນເຈົ້າ ເຮົາປົກ. ໂດຍ ໂດຍ. ມັນແຕກ. ຢ້ານມັນແຕກ. ມັນຄືຊິບໍ່ແຕກແຫຼະ ໄມ້ມັນແຫ້ງຄັກແຫຼະ. ຢ້ານວ່າ. ເນາະ ເອົາປົກໄວ້ອະດີທີ່ສຸດແລ້ວເນາະ. ຈົນກ້າເວົ້າວ່າຢ້ານມັນແຕກ ຢ້ານມັນນັ້ນ. ແດດສອງນັ້ນ. ແດດແຫຼະ. ໂດຍ. ກໍຫາມມັນຊິແຫຼະ. ໃຜມາຫາມຊ່ອຍອັນນັ້ນ? ນີ້ແຫຼະກັບແມ່ຕູ້ ຫາມໄດ້ ປູ້ ເບິ່ງໜັກໜຶ່ງເນາະ. ເອົາ ມື້ນັ້ນລືມໄວ້ໃຫ້ເພິ່ນພີ່ນ້ອງເນາະ. ເອົາ ກະຊັ້ນກະຄ່ຳມືດແລ້ວເນາະ ຄ່ອຍຄ່ຳແລງລົງແລ້ວ ທາງບ່າວເຜິ້ງກະຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ບັດນີ້ພົບພໍ້ກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ທັງບ່າວເຜິ້ງ ແລ້ວກະທັງນ້ອງຕົ້ນກ້າ ແລ້ວກະອາຍະ ແລ້ວກະພໍ່ຕູ້ ກະຊິຂໍລາກ່ອນພີ່ນ້ອງເນາະ. ເອົາ ລຸ້ນເບິ່ງນຳກັນອີກມື້ໜ້າເດີ ມື້ອື່ນເດີເນາະ. ໂດຍ. ໃຫ້ເພິ່ນມາສົ່ງເສົາ. ໂດຍ ສະບາຍດີເຈົ້າ. ສະບາຍດີ. ໂດຍເນາະ ອາຕຶມມາບາດນີ້ເນາະ. ໂດຍ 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 ໂດຍ. ໄປກະຂໍໃຫ້ປອດໄພເດີ. ໂດຍ ໂດຍ ໂອ້ຍ ໄປກ່ອນບາດນີ້ ຫາບ່ອນພັກບ່ອນເຊົາອີກກ່ອນເນາະ.